ງົບ 35 ຫຼຽນ ໃຊ້ເທັກນິກງ່າຍໆ ສະໄຕເສືອນອນກິນເນາະ. ແລ້ວວ່າອັນນີ້ເປັນ EP ທີ 3 ເພິ່ນວ່າພັກຍາວເລີຍເນາະ. ທຳອິດນີ້ກະວ່າຊິພັກຊົ່ວໂມງໜຶ່ງ 2 ຊົ່ວໂມງ ແລ້ວຈຶ່ງມາເທຣດເນາະ, ແຕ່ວ່າຊູຊີບໍ່ມີເວລາເດ້ ກະເລີຍວ່າຕ້ອງໄດ້ມາເທຣດໂມງນີ້ເນາະ. ແລ້ວເປັນ 9 ໂມງກາງຄືນແລ້ວ ເຮົາເທຣດຕັ້ງແຕ່ຕອນສວຍພຸ້ນເນາະ ຕອນ 1 ໂມງ 2 ໂມງພຸ້ນ. ມາ ເອີ້ນວ່າເຮົາຈະມາເບິ່ງຕະຫຼາດເນາະທຸກຄົນເນາະ, ມາເບິ່ງຕະຫຼາດສາກ່ອນ ກ່ອນຊິເທຣດນະ. ກ່ອນອື່ນໝົດເຮົາຕ້ອງມາເລືອກຫຼຽນສາກ່ອນເນີ ມາເລືອກເບິ່ງຫຼຽນກ່ອນວ່າຫຼຽນໂຕເລີຄ່ອນຂ້າງໂອເຄເນາະ, ໂອເຄແລ້ວເຮົາກໍຈຶ່ງເທຣດ. ເຊິ່ງວ່າເບິ່ງ XRP ຊ່ວງນີ້ກໍໂອເຄຢູ່ເນາະທຸກຄົນເນາະ, ໂອເຄຢູ່. ເຮົາຫວັງພຽງແຕ່ອໍເດີດຽວເທົ່ານັ້ນທຸກຄົນເນາະ. ຄັນວ່າເຮົາວິນນະ ອໍເດີດຽວເຮົາກໍຢຸດເລີຍ. ມາເບິ່ງ ສັງເກດເບິ່ງຊ່ວງຕະຫຼາດຊ່ວງນີ້ກໍຄ່ອນຂ້າງແບບເປັນເທຣນເນາະທຸກຄົນເນາະ, ເປັນຫຼາຍໆແທ່ງເລີຍ. ສັງເກດເບິ່ງເມື່ອກີ້ນີ້ເນາະ ມັນຊ້ອນດຽວຫົກເຈັດແທ່ງເນາະ. ເຮົາກໍມີເປີເຊັນຢູ່ທຸກຄົນ ມີເປີເຊັນຢູ່ທີ່ວ່າເຮົາຊິວິນນະ, ໂອກາດເຮົາຫ້າໄມ້ເດ້. ເຮັດແນວໃດກໍໄດ້ ບໍ່ໃຫ້ພາດຫ້າໄມ້ຕິດຕໍ່ດຽວ ແລ້ວກໍແນວໃດກໍວິນແລ້ວເຮົາກໍຢຸດເດ້. ຫຼັງຈາກທີ່ເຮົາອອກອໍເດີໄປປຸບ ເຮົາກໍຕ້ອງໄດ້ປັບເງິນໄວ້ທຸກຄົນເນາະ, ກໍຄືພາດໜຶ່ງຕ້ອງໄປສອງ ພາດສອງຕ້ອງໄປສີ່ ພາດສີ່ກໍໄປເກົ້າ ພາດເກົ້າກໍໄປ 19 ເນາະ. ເຮົາຈະເດີນເງິນລັກສະນະແບບນີ້. ຄັນວ່າບໍ່ພາດເຮົາກໍໄປ 1 ຫຼຽນສະເໝີເນາະ, ແຕ່ມີການດີດສະວິງໜ້ອຍໜຶ່ງເນາະ. ສັງເກດເບິ່ງການດີດໂຕຂອງກາບ ກໍຄືແຮງໆນະທຸກຄົນ, ຂຶ້ນແຮງລົງແຮງ, ອັນນັ້ນຮ້ອງສະວິງນະ. ອໍເດີເມື່ອກີ້ເຮົາກໍເອີ້ນວ່າພາດໄປເນາະ, ພາດໄປກໍບໍ່ເປັນເລີຍ, ເຮົາຍັງມີໂອກາດອີກສີ່ໄມ້ເນາະ. ຖ້າວ່າເຮົາພາດຕິດຕໍ່ດຽວສີ່ໄມ້ ອັນນັ້ນແຫຼະຄືພອດແຕກ ຄືລ້າງພອດເນາະ. ເຊິ່ງວ່າງົບ 35 ຫຼຽນນີ້ກໍເປັນງົບທີ່ນ້ອຍໆເນາະ, ງົບທີ່ນ້ອຍທີ່ສຸດສຳລັບການເທຣດແບບກົນເງິນ. ແຕ່ວ່າຊິມາລອງເທຣດໃຫ້ທຸກຄົນເບິ່ງເນາະ ວ່າມັນຊິເປັນແນວໃດເນາະ. ມາສັງເກດເບິ່ງອໍເດີນີ້ ຄັນເປັນຂຽວເຮົາກໍຕາມຊື້ຂຶ້ນໄປ ແລ້ວກໍປັບເງິນເປັນ 4 ຫຼຽນ ເພື່ອເນາະທຸກຄົນ ເພື່ອພາດ ເພື່ອສິ່ງທີ່ບໍ່ຄາດຄິດ. ເພາະວ່າອັນເລີມັນກໍເກີດຂຶ້ນໄດ້ເນາະ ໃນວົງການການເທຣດນີ້ເຮົາຮູ້ຢູ່ແລ້ວ. ຜູ້ໃດທີ່ເຂົ້າມາຢູ່ດົນໜ້າຊິຮູ້ ໜ້າຊິເຂົ້າໃຈດີເນາະ. ເຮົາຕ້ອງໄດ້ທຳໃຈໄວ້ກ່ອນເລີຍ ກໍຄືດັ່ງທີ່ແນະນຳມາວ່າ ເຮັດເລີຍຕ້ອງວ່າເອົາເງິນຢຽນມາເທຣດ ກໍຍ້ອນແນວນີ້ແຫຼະທຸກຄົນ. ມັນສາມາດເນາະ ທີ່ວ່າຈະເຮັດໃຫ້ເງິນເຮົານະເພີ່ມຂຶ້ນໄປເປັນສອງເທົ່າ ຫຼື 10 ເທົ່າ 100 ເທົ່າ 1000 ເທົ່າ. ແລ້ວໃນກໍລະນີດຽວກັນເນາະ ມັນກໍສາມາດທີ່ວ່າຈະເຮັດໃຫ້ເງິນເຮົານະເຫຼືອສູນນະທຸກຄົນເນາະ, ເສຍໄປຈົນເຫຼືອສູນກໍໄດ້ເນາະທຸກຄົນເນາະ. ມັນຂຶ້ນແນວນີ້ເດ້ທຸກຄົນ, ມັນຂຶ້ນກັບຈັງຫວະຕະຫຼາດ ແລ້ວກໍຂຶ້ນກັບຄົນທີ່ວ່າບໍລິຫານທຶນ, ຄົນທີ່ມີປະສົບການໜ້ອຍຫຼາຍ ແລ້ວກໍຈັງຫວະຊ່ວງຕະຫຼາດພ້ອມເນາະ. ແລ້ວເມື່ອກີ້ນີ້ຊູຊີກໍພາດອີກແລ້ວເນາະ, ພາດສອງອໍເດີກໍບໍ່ເປັນເລີຍ. ມາອໍເດີທີສາມເນາະ, ຄັນເປັນແທ່ງແດງເຮົາກໍກົດຕາມຂາຍອີກເນາະທຸກຄົນເນາະ. ໂອ້ ແຕ່ວ່າມັນດີດຂຶ້ນຊ່ວງທ້າຍ, ອັນນີ້ກໍສ່ຽງຢູ່ເນາະ. ແລ້ວຊ່ວງນີ້ເປັນຕະຫຼາດທີ່ວ່າຄ່ອນຂ້າງສະວິງເດ້ທຸກຄົນ, ຕະຫຼາດຄ່ອນຂ້າງສະວິງເນາະ. ຄັນວ່າອໍເດີນີ້ນະພາດປຸບນີ້ ຊູຊີຈະບໍ່ເທຣດແລ້ວເນາະ ກາບ XRP ນີ້, ເພາະວ່າມັນຄ່ອນຂ້າງສະວິງເດ້ທຸກຄົນ, ສັງເກດເບິ່ງເນາະ ມັນຄ່ອນຂ້າງສະວິງ. ຖ້າຫາກວ່າວິນເຮົາກໍດີໄປເນາະ, ມັນກໍເຮັດໃຫ້ແບບເຮົາໄດ້ຕາມເປົ້າເຮົາ ເຮົາກໍຢຸດເລີຍ. ຄັນເຮົາພາດເດ້ ເຮົາກໍຈະໄປເລືອກເບິ່ງກາບໂຕອື່ນເນາະ. ເສຍທີເນາະ. ອັນນີ້ຄືຂໍ້ຄວນລະວັງເດີທຸກຄົນເດີ ໃນການເທຣດໃຊ້ເທັກນິກແບບນີ້ນະ. ກໍຄືເຮົາຕ້ອງຕາມແມ່ນບໍ່ທຸກຄົນ? ຕ້ອງຕາມ, ແຕ່ວ່າມັນດີດຊ່ວງທ້າຍໆ ກໍເລີຍເປັນສວນຊ້ຳ ເຮົາອອກອໍເດີເນາະ, ມັນກໍເລີຍເຮັດໃຫ້ເຮົາພາດເນາະ, ກໍບໍ່ເປັນເລີຍ. ເອີ້ນວ່າເຮົາຈະບໍ່ເທຣດແລ້ວກາບໂຕນີ້ນະ, ດຽວເຮົາຈະໄປເບິ່ງເນາະ, ຈະໄປເບິ່ງໂຕອື່ນ. ໂຕນີ້ກໍໜຶ່ງ ສອງ ສາມ ສີ່ ຫ້າ ໂອ້ ຄ່ອນຂ້າງພາດຫຼາຍໂຕນີ້ກໍເນາະ. ດຽວເຮົາຈະໄປເລືອກເບິ່ງຫຼຽນອື່ນກັນ, ເບິ່ງໂຊລານາເດີ. ໂຊລານາກໍຄືດຽວເຮົາຈະເລືອກກ່ອນເນາະທຸກຄົນ, ເຮົາຈະເລືອກເບິ່ງຫຼຽນກ່ອນ. ເຮົາຍັງມີສອງໂອກາດເດີ. ດອດຄອຍ ດອດຄອຍກໍຄ່ອນຂ້າງແບບມີ ທຸກຄົນສັງເກດເບິ່ງເນາະ ມັນເປັນສາມແທ່ງ, ແຕ່ວ່າຢ່າລືມວ່າແທ່ງນີ້ມັນເປັນແທ່ງທີ່ແບບເຮົາບໍ່ສາມາດທີ່ຈະອອກອໍເດີ ຫຼືວ່າເອີ້ນວ່າແທ່ງຫວັງຜົນເນາະທຸກຄົນເນາະ. ເອີ້ນວ່າມັນເປັນສວນໜຶ່ງ ສອງ ສາມ ສາມໄມ້ເນາະ, ແຕ່ຕອນນີ້ເຮົາມີໂອກາດສອງໄມ້ ກໍບໍ່ເປັນເລີຍເນາະ, ເພາະວ່າເບິ່ງຊ່ວງຕະຫຼາດນີ້ມັນໜ້າຊິເປັນເທຣນແລ້ວລະທຸກຄົນເນາະ, ເພາະວ່າມັນອອກມາເປັນສີ່ແທ່ງແລ້ວເດ້, ເປັນສີ່ແທ່ງແລ້ວ. ຖ້າຫາກວ່າເຮົາເທຣດ XRP ທຸກຄົນສັງເກດເບິ່ງເດີ, ຖ້າເທຣດຕໍ່ນີ້ ເມື່ອກີ້ນີ້ພາດອີກແລ້ວ, ພາດສີ່ໄມ້ແລ້ວ. ອັນນີ້ແຫຼະທຸກຄົນ ຄືຂໍ້ທີ່ແບບບົກຜ່ອງເນາະ ຂອງເທັກນິກໂຕນີ້ເນາະ, ເອີ້ນວ່າຈຸດທີ່ເຮົາຄວນລະວັງ ຄວນເບິ່ງເອົາເປັນແບບຢ່າງເດີ. ມັນເປັນແນວນີ້ ຄັນຖືກຊ່ວງຕະຫຼາດແບບນີ້ນະ, ຄັນມັນນິ່ງໆແບບນີ້ ເຮົາສາມາດຕາມໄດ້ເນາະ, ສາມາດໃຊ້ເທັກນິກໄດ້, ແຕ່ໂອກາດເຮົາຍັງເຫຼືອນ້ອຍນະທຸກຄົນເນາະ. ຢ່າລືມວ່າງົບ 35 ຫຼຽນ ມີໂອກາດຫ້າໄມ້ເທົ່ານັ້ນເນາະ, ໂອກາດຫ້າໄມ້. ຖ້າຫາກວ່າທຸກຄົນບໍ່ພາດຫ້າໄມ້ຕິດຕໍ່ດຽວ ແນວເລີກະຍັງມີກຳໄລຢູ່ເນາະ, ພາດສີ່ໄມ້ໄປວິນໄມ້ທີຫ້າກະມີກຳໄລຢູ່. ຖ້າຫາກວ່າເຮົາພາດຫ້າໄມ້ຕິດຕໍ່ດຽວເດ ມັນກະລ້າງພອດນັ້ນເອງເນາະ. ໂອ້ໂຫ ໄມ້ນີ້ກະຖືກລາກອີກແລ້ວ, ຖືກລາກຍາວເລີຍໄມ້ນີ້ນະ. ເຊິ່ງວ່າຊູຊີກະໄດ້ທຳໃຈໄວ້ແລ້ວເນາະ, ແຕ່ວ່າມັນດີດຂຶ້ນເຮີ ໄຄນະທຸກຄົນເນາະ, ມັນດີດຂຶ້ນເຮີຊ່ວງທ້າຍໆ ກະອັນເປັນວ່າໄດ້ຕາມເປົ້າເລີຍເນາະ, ໄດ້ກຳໄລ 3.4 ຫຼຽນ, ກະແບບສຽວໆເນາະທຸກຄົນເນາະ. ເທຣດໃນຮອບນີ້ຄ່ອນຂ້າງສຽວເລີຍ, ກະຄືເປັນແນວນີ້ໄດ໋ທຸກຄົນ ໃນການເທຣດນະເນາະ. ບໍ່ແມ່ນວ່າຊິລາບລື່ນເຂົ້າມາປຸບ ຊິວິນອໍເດີແລກປັບເລີຍແນວສູ່ຮອບໃນສູ່ EP ບໍ່ແມ່ນເນາະ, ມັນບາດນັ້ນເລີຍກະມີເນາະ. ເຮົາຕ້ອງໄດ້ທຳໃຈໄວ້ກ່ອນ ຕັ້ງແຕ່ກ່ອນຊິເທຣດເດີ. ເຊິ່ງວ່າໃນຮອບນີ້ກະໄດ້ກຳໄລແລ້ວເນາະ. ຖ້າຫາກວ່າເຜີນະ ທີ່ວ່າເກັບກຳໄລເນາະ ຊູຊີບໍ່ແນະນຳໃຫ້ແບບເອົາໄວ້ແນວນີ້ນະທຸກຄົນເນາະ. ຖ້າຫາກວ່າເຈົ້າໄດ້ກຳໄລຕາມເປົ້າເຈົ້າປຸບແລ້ວ ຈະຖອນອອກເລີຍ ຖອນອອກເປັນເງິນສົດ ຫຼືວ່າເຈົ້າຈະເກັບເອົາເຂົ້າໄວ້ໃນກະເປົາບໍ ຫຼືໂອນໄປໄວ້ໃນບັນຊີອື່ນໆຂອງເຈົ້າກໍໄດ້ເນາະ. ບໍ່ແນະນຳໃຫ້ເອົາໄວ້ນີ້ເດັດຂາດ ເພາະວ່າເຮົາເຫັນເງິນຫຼາຍນະທຸກຄົນ ແລ້ວແບບເວລາທີ່ເຮົາຫຼຸດຫັ້ນນະ ມັນຈະເຮັດໃຫ້ເຮົາສູນເສຍທັງຕົ້ນທຶນ ແລ້ວກະທັງກຳໄລທີ່ເຮົາສະສົມມາເນາະ ມັນບໍ່ໄດ້ເນາະ. ຖ້າຫາກວ່າເຮົານະເກັບກຳໄລສະສົມໄປໄວ້ໃນກະເປົາ ຫຼືວ່າຖອນເປັນເງິນອອກມາ ສົມມຸດວ່າເຮົາຖອນໄປຫຼາຍໆ ແລ້ວເວລາທີ່ພອດເຮົາແຕກ ເຮົາຍັງມີໂຕທີ່ເຮົາຖອນໄວ້ຫັ້ນເນາະ ມາຈຸນເຈືອ ຫຼືວ່າເອົາມາຫັກລ້າງດຽວ ກໍຍັງໄຄໜ້ອຍໜຶ່ງເນາະ. ແນ່ນອນອັນນີ້ນະ ຊູຊີກໍເປັນຄືດຽວ ຖ້າຫາກວ່າເຮົາເອົາເງິນໄວ້ນີ້ນະ ຕອນແລກໆນະ ຊູຊີເຂົ້າມາກໍຄືດຽວ ຖ້າຫາກວ່າພາດເນາະ ສົມມຸດວ່າປັ້ນຂຶ້ນໄປເປັນ 70-80 ແລ້ວ ຖ້າເຮົາພາດປຸບນີ້ ເຮົາກໍຈະຄູນເງິນໄປຕໍ່ເນາະ ຫຼືວ່າຄູນເງິນບໍ່ໄດ້ ເຮົາຫຼຸດ ເຮົາກໍຕ້ອງ all in ເພື່ອຈະນຳຄືນຫັ້ນນະ ມັນຈະເຮັດໃຫ້ເຮົາສູນເສຍໄປເນາະ. ເພາະສະນັ້ນໄດ້ແລ້ວຕ້ອງຖອນອອກໄວ້ເນີ ເຊິ່ງວ່າມື້ນີ້ກໍສຳເລັດເນາະທຸກຄົນເນາະ ມື້ນີ້ກໍສຳເລັດ ໃນງົບ 35 ຫຼຽນ ເກັບກຳໄລຢູ່ທີ່ 3 ຫຼຽນ. ເຊິ່ງວ່າ EP ຕໍ່ໄປນະ ຊູຊີກໍຈະໄປເລີ່ມມື້ອື່ນຊະເນາະ ມື້ນີ້ມັນກໍເດິກແດ່ແລ້ວ ແລ້ວຕະຫຼາດຊ່ວງນີ້ກໍຄ່ອນຂ້າງຜັນຜວນໜ້ອຍໜຶ່ງເນາະ.